ລາຄາບໍ່ຮອດ 7 ລ້ານກໍໄດ້ມືຖືທີ່ວ່າທັງທົນທານ, ໃຊ້ງານໄດ້ຢ່າງຍາວນານ ແລະ ໜ້າຈໍງາມແຮງເນາະ. ສຳລັບໃຜທີ່ວ່າຊອກຫາມືຖືເພື່ອໃຊ້ເຮັດວຽກ ຫຼືວ່າໃຊ້ງານທົ່ວໄປເນາະ, ເຄື່ອງນີ້ຕອບໂຈດແນ່ນອນ ເພາະດ້ວຍຕົວເຄື່ອງທີ່ວ່າມັນທົນທານຫຼາຍເນາະ. ຜູ້ໃດທີ່ວ່າແບບມັກໃຊ້ງານແບບລຸຍໆ, ຢ້ານວ່າຕົວເອງຈະເຮັດຕົກ ເຮັດຫຼຸດມືແບບນີ້ເນາະ, ໂຕນີ້ຕົວເຄື່ອງແມ່ນມາພ້ອມກັບມາດຕະຖານການກັນກະແທກເນາະ, ລະດັບເກຣດການທະຫານ, ສາມາດກັນນ້ຳກັນຝຸ່ນ ມາດຕະຖານ IP69. ພ້ອມນີ້ກໍສາມາດໃຊ້ງານໄດ້ແບບຍາວນານໝົດມື້ເນາະ, ເພາະວ່າໃຫ້ແບັດເຕີຣີໃຫຍ່ແຮງ 6500 ມິລລີແອມ ແລະກະຍັງສາມາດສາກໄວ. ທີ່ສຳຄັນເນາະ, ໜ້າຈໍບອກເລີຍວ່າງາມແຮງ ເພາະວ່າເປັນໜ້າຈໍ AMOLED refresh rate 120 ເຮີດ, ຄວາມສະຫວ່າງຂອງໜ້າຈໍຢູ່ທີ່ລະດັບ 1400 ນິຕ, ເຮັດໃຫ້ເຮົາໃຊ້ງານຢູ່ກາງແຈ້ງໄດ້ ສູ້ແສງ ເຫັນໜ້າຈໍໄດ້ຊັດເຈນເນາະ. ພ້ອມນີ້ Oppo ເນາະ ກໍຍັງກາຣັນຕີວ່າຈະສາມາດໃຊ້ງານເຄື່ອງນີ້ໄດ້ລື່ນໄຫຼຍາວນານເຖິງ 60 ເດືອນ. ທັງໝົດນີ້ມີໃຫ້ຢູ່ໃນ Oppo A6 Pro 5G ເຄື່ອງນີ້ທີ່ວ່າຢູ່ກັບ Gazilla ໃນມື້ນີ້. ກ່ອນທີ່ວ່າເຮົາຈະພາທຸກໆຄົນໄປເບິ່ງຈຸດເດັ່ນຂອງ Oppo A6 Pro 5G ເຄື່ອງນີ້ທີ່ຢູ່ໃນມືເຮົານີ້ ໃນມື້ນີ້ເນາະ, ກ່ອນອື່ນໝົດເຮົາຢາກຈະເລົ່າໃຫ້ທຸກຄົນຟັງໃນເລື່ອງຂອງແບັດເຕີຣີກ່ອນເນາະ, ເພາະວ່າເຮົາຢາກໂຟກັສໄປໃນເລື່ອງຂອງການໃຊ້ງານແບບຍາວນານເນາະ. ສຳລັບ Oppo A6 Pro 5G ເຄື່ອງນີ້ເນາະ ມາພ້ອມກັບແບັດເຕີຣີທີ່ແບບວ່າໃຫຍ່ແຮງເນາະ 6500 ມິລລີແອມ. ໂຕນີ້ແມ່ນເຮົາສາມາດໃຊ້ງານໄດ້ແບບເຕັມມື້ເນາະ ຖ້າວ່າໃຊ້ງານແບບທົ່ວໆໄປໂດຍທີ່ບໍ່ໄດ້ຫຼິ້ນຫຍັງໜັກຫຼາຍເນາະ. ສຳລັບການໃຊ້ງານທົ່ວໄປ ໂຕນີ້ເຮົາທົດລອງໃຊ້ງານເອງເນາະ, ລອງຢູ່ກັບ Oppo ໜຶ່ງມື້ເນາະ, ໂຕນີ້ແມ່ນໃຊ້ໄດ້ຢູ່ປະມານ 6 ຫາ 7 ຊົ່ວໂມງຕໍ່ການສາກເຕັມໜຶ່ງຄັ້ງເນາະ. ສຳລັບແບັດ 6500 ມິລລີແອມໂຕນີ້ເນາະ ມັນໃຊ້ໄດ້ດົນຂະໜາດໃດເນາະ? 6500 ມິລລີແອມເນາະ, ໂຕນີ້ເທົ່າກັບວ່າເຮົາສາມາດໃຊ້ລົມໂທລະສັບໄດ້ດົນເນາະ ແບບຕໍ່ເນື່ອງເຖິງ 37 ຊົ່ວໂມງ, ເບິ່ງວິດີໂອໃນ YouTube ເນາະ 19 ຊົ່ວໂມງ ຫຼືວ່າຟັງເພງຜ່ານແອັບພລິເຄຊັນຕ່າງໆ ພວກສະຕຣີມມິງເນາະ ຕ່າງໆນີ້ແມ່ນ 42 ຊົ່ວໂມງ, ກໍຖືວ່າເປັນເວລາທີ່ວ່າຄ່ອນຂ້າງດົນເລີຍລະເນາະ. Oppo ເຄື່ອງນີ້ເນາະ ມາພ້ອມກັບລະບົບສາກໄວຂອງ Oppo ເອງເນາະ ກໍຄື SuperVOOC Flash Charge 80 ວັດເນາະ. ສຳລັບການສາກພຽງ 5 ນາທີເນາະ ເຮົາກໍຈະສາມາດໄດ້ແບັດມາແລ້ວ 14 ເປີເຊັນ. ເວລາທີ່ເຮົາຟ້າວໆອີ່ຫຍັງແບບນີ້ເນາະ ເຮົາອາດຈະແບບສຽບ ແລ້ວກະໄປເຮັດນັ້ນເຮັດນີ້ ກຽມໂຕເພື່ອວ່າຈະອອກຈາກບ້ານເນາະ ໄປເຮັດວຽກຂອງເຮົາ. ໂຕນີ້ກະຈະໄດ້ແບັດມາພຽງພໍຕໍ່ກັບການໃຊ້ງານໃນຊ່ວງໜຶ່ງແລ້ວເນາະ, ແລ້ວເຮົາຄ່ອຍໄປສາກຕໍ່ເມື່ອເຮົາມີເວລາ. ແລ້ວຖ້າສາກເຕັມ 100 ເປີເຊັນເດ ເຮົາຕ້ອງໃຊ້ເວລາດົນປານໃດ? ສຳລັບ SuperVOOC Flash Charge 80 ວັດໂຕນີ້ເນາະ ແມ່ນຈະສາມາດສາກເຕັມໄດ້ພາຍໃນເວລາ 50 ນາທີ. ແລະ ໃນ Oppo A6 Pro 5G ໂຕນີ້ເນາະ ໃນສ່ວນຂອງແບັດເຕີຣີເນາະ ກໍມີເລື່ອງຂອງການແຊແບັດໃຫ້ກັບອຸປະກອນອື່ນເນາະ ໂດຍໃຊ້ສາຍ USB Type C ເນາະ ເປັນ C to C ກໍໄດ້ໂຕນີ້ເນາະ. ເຮົາກໍສາມາດສຽບກັບຮູພອດຂອງເຄື່ອງເລີຍເນາະ ແລ້ວກະໄປໃສ່ສາກແຊແບັດເຕີຣີໃຫ້ກັບອຸປະກອນອື່ນເນາະ ບໍ່ວ່າຈະເປັນຫູຟັງໄຮ້ສາຍບໍ ຫຼືເປັນສະມາດວອດບໍ. ຖັດມາເນາະ ກໍຈະເປັນເລື່ອງຂອງໜ້າຈໍທີ່ວ່າເຮົາຢາກມາເລົ່າສູ່ຟັງເນາະ. ສຳລັບການໃຊ້ງານທົ່ວໄປເນາະ ໜ້າຈໍຂອງ Oppo A6 Pro 5G ເຄື່ອງນີ້ ເຮົາຄິດວ່າມັນເປັນມືຖືລາຄາທີ່ບໍ່ຮອດ 7 ລ້ານຊ້ຳຫັ້ນນະ, ແຕ່ວ່າໄດ້ໜ້າຈໍທີ່ວ່າໃໝ່ ຄົມຊັດ ສຳຜັດໄວ ບາງເບົາ ແລະກະສະດວກຕໍ່ການໃຊ້ງານເນາະ. ແບບນີ້ກໍຖືວ່າເຮັດອອກມາໄດ້ຄ່ອນຂ້າງດີຫຼາຍເລີຍເນາະ. ຢ່າງທຳອິດເລີຍທີ່ວ່າເຮົາໄດ້ເນາະ ຈາກໜ້າຈໍແມ່ນໜ້າຈໍງາມ, ການສຳຜັດຕ່າງໆແມ່ນດີ, ຮູ້ສຶກວ່າມັນແບບລື່ນໄຫຼ ແລ້ວກະມັນບໍ່ຄ່ອຍແບບ ມັນບໍ່ກະຕຸກແມ່ນຫຍັງຫັ້ນນະ. ໂຕນີ້ມັນເປັນຜົນມາຈາກການທີ່ວ່າມັນເປັນໜ້າຈໍແບບ 120 ເຮີດເນາະ. ໂດຍສະເພາະເວລາທີ່ວ່າເຮົາເລື່ອນໜ້າຈໍເນາະ, ເວລາເຮົາສຳຜັດເລື່ອນເບິ່ງພວກເມນູບໍ ຫຼືວ່າເປັນການເປີດແອັບ ສະຫຼັບແອັບແບບນີ້ເນາະ, ເຮົາກໍຈະເຫັນວ່າມັນຄ່ອນຂ້າງຕ່າງກັນໄດ້ຢ່າງຊັດເຈນເລີຍ. ນອກຈາກນັ້ນເນາະ ໜ້າຈໍນີ້ເຮົາຄິດວ່າໂຕນີ້ເນາະ ມັນຢູ່ໃນຂະໜາດທີ່ພໍເໝາະເນາະ ສຳລັບການເບິ່ງພວກວິດີໂອຕ່າງໆ ແລະ ດ້ວຍໜ້າຈໍທີ່ວ່າມັນສົດແຮງແມ່ນຫຍັງແນວນີ້ເນາະ, ເຮົາຄິດວ່າມັນເໝາະສຳລັບການເບິ່ງໜັງຕ່າງໆ, ເບິ່ງຄອນເທັນຕ່າງໆທີ່ເປັນວິດີໂອຢູ່ໃນ YouTube ບໍ ຫຼືວ່າສະຕຣີມມິງຕ່າງໆ Netflix ອີ່ຫຍັງຕ່າງໆແນວນີ້ເນາະ. ອີກຈຸດໜຶ່ງເນາະທີ່ວ່າເຮົາບໍ່ເວົ້າບໍ່ໄດ້ເນາະ ແມ່ນເລື່ອງຂອງຄວາມສະຫວ່າງຂອງໜ້າຈໍທີ່ວ່າໃຫ້ມາສະຫວ່າງແຮງເນາະ, ກໍຄືເປັນໜ້າຈໍທີ່ມີຄວາມສະຫວ່າງ 1400 ນິດ ແຕ່ວ່າເວລາເຮົາເອົາອອກໄປໃຊ້ຢູ່ໃນກາງແຈ້ງ ໂດຍສະເພາະຜູ້ທີ່ວ່າເຮັດວຽກຢູ່ກາງແຈ້ງເນາະ ບໍ່ວ່າຈະເປັນອ້າຍນ້ອງລາຍເດີເຮົາເນາະ ທີ່ວ່າເຮັດວຽກໃນການຂັບລົດຢູ່ກາງແຈ້ງເນາະ ສົ່ງເຄື່ອງຫຍັງແບບນີ້ ການມີໜ້າຈໍທີ່ວ່າມັນສະຫວ່າງແນວນີ້ເນາະ ມັນຈະເຮັດໃຫ້ເຮົາສາມາດເບິ່ງສິ່ງທີ່ຢູ່ໃນໜ້າຈໍເຮົາໄດ້ສະດວກຂຶ້ນເນາະ ເຫັນແຈ້ງຂຶ້ນ. ແນ່ນອນວ່າເນາະ ເວລາເຮົາເວົ້າເຖິງການໃຊ້ງານຢູ່ກາງແຈ້ງ ຫຼືວ່າການໃຊ້ງານໜັກແບບນີ້ເນາະ ສິ່ງທີ່ວ່າເຮົາຈະຕ້ອງເຈີແນ່ນອນແມ່ນເລື່ອງຂອງຄວາມຮ້ອນຂອງຕົວເຄື່ອງເນາະ. ສຳລັບ Oppo A6 Pro 5G ເຄື່ອງນີ້ເນາະ ມີລະບົບລະບາຍຄວາມຮ້ອນໃນລະດັບແບບດຽວກັນກັບທີ່ມີຢູ່ໃນໂທລະສັບທີ່ວ່າເປັນໂທລະສັບສຳລັບເກມເມີເນາະ. ລະບົບນີ້ເນາະ ເພິ່ນເອີ້ນວ່າ Super Cool VC System ເນາະ. ສະນັ້ນເນາະ ເວລາທີ່ວ່າເຮົາຫຼິ້ນເກມ ຫຼືວ່າເຮົາໃຊ້ງານຢູ່ກາງແຈ້ງແບບນີ້ເນາະ ກໍຈະຊ່ວຍໃຫ້ຕົວເຄື່ອງຂອງເຮົານີ້ລະບາຍຄວາມຮ້ອນໄດ້ໄວ, ຫຼຸດອຸນຫະພູມໄດ້ດີ ແລະກະຫຼິ້ນເກມທຸກຕາເນາະ ເຄື່ອງບໍ່ມີຮ້ອນແນ່ນອນ. ແບັດກໍທົນແລ້ວ, ຈໍກໍງາມແລ້ວເນາະ ແລະອີກສິ່ງໜຶ່ງທີ່ວ່າຈະເຮັດໃຫ້ເຮົາຮູ້ສຶກວ່າມືຖືເຄື່ອງນີ້ເນາະ ຄຸ້ມຄ່າຄຸ້ມລາຄາຂຶ້ນມາອີກ ແມ່ນເລື່ອງຂອງການໃຊ້ງານທີ່ຍາວນານເນາະ. ການໃຊ້ງານທີ່ຍາວນານໂຕນີ້ເນາະ ບໍ່ແມ່ນເລື່ອງຂອງແບັດເນາະ ແຕ່ເປັນເລື່ອງຂອງຄວາມທົນທານຂອງຕົວເຄື່ອງເນາະ. ສຳລັບຕົວທຳອິດເລີຍເນາະ ແມ່ນການກັນນ້ຳກັນຝຸ່ນເນາະ ທີ່ວ່າເຮັດໃຫ້ເຮົາໝັ້ນໃຈທຸກສະຖານະການດ້ວຍມາດຕະຖານ IP69 ເນາະ. IP69 ເນາະ ຈະຊ່ວຍໃນເລື່ອງຂອງການກັນນ້ຳແຮງດັນສູງ, ກັນນ້ຳເລິກ 1.5 ແມັດ ດົນ 30 ນາທີ ແລະກະທົນຄວາມຮ້ອນຈາກນ້ຳຮ້ອນໄດ້ 80 ອົງສາເນາະ. ຕໍ່ມາເລື່ອງຂອງຄວາມທົນທານ ກະແມ່ນເລື່ອງຂອງການກັນກະແທກລະດັບເກຣດການທະຫານ ຫຼືວ່າ Military Grade Shock Resistance ເນາະ ທີ່ວ່າຊ່ວຍໃຫ້ຕົວເຄື່ອງເນາະ ທົນຕໍ່ການຕົກຈາກບ່ອນສູງໄດ້ເຖິງ 2 ແມັດເນາະ. ໂຄງສ້າງທີ່ວ່າແຂງແຮງທົນທານຂອງມັນເນາະ ກໍຈະຊ່ວຍໃຫ້ຕົວເຄື່ອງໄດ້ຮັບການປ້ອງກັນຮອບດ້ານເນາະ ຈາກທຸກການຕົກກະທົບທີ່ໜັກ. ອີກຢ່າງໜຶ່ງເນາະ ທີ່ວ່າຈະເຮັດໃຫ້ເຮົາໃຊ້ງານມືຖືເຄື່ອງນີ້ໄດ້ຢ່າງຍາວນານ ແມ່ນ Oppo A6 Pro 5G ເຄື່ອງນີ້ເນາະ ແມ່ນໃຫ້ປະສົບການໃຊ້ງານຍາວນານ ລື່ນໄຫຼ ຢືນໜຶ່ງເຖິງ 60 ເດືອນ ຫຼືວ່າ 5 ປີເນາະ. ເພາະວ່າຖ້າທຽບໃສ່ມືຖືທົ່ວໄປເນາະ ເວລາໃຊ້ງານແບບ 2-3 ປີແບບນີ້ເນາະ ມັນກະຈະເລີ່ມແບບຊ້າ ຫຼືວ່າກະຕຸກແດ່. ແຕ່ Oppo ເນາະ ກາຣັນຕີມາວ່າມືຖືເຄື່ອງນີ້ທີ່ຢູ່ໃນມືເຮົານີ້ເນາະ ແມ່ນຈະສາມາດໃຊ້ງານໄດ້ແບບສະບາຍໃຈ ຍາວໆ ບໍ່ໜ່ວງແນ່ນອນ. ແລະນອກຈາກການໃຊ້ງານມາທັງໝົດເນາະ ໃນແງ່ຕ່າງໆທີ່ເຮົາເວົ້າມາເນາະ ສຳລັບຜູ້ທີ່ສົນໃຈວ່າ ແລ້ວລາຄາສ່ຳນີ້ເນາະ ມັນຈະຖ່າຍຮູບອອກມາເປັນແບບໃດ? ມືຖືເຄື່ອງນີ້ເນາະ ໃຫ້ກ້ອງທາງຫຼັງມາເນາະ ແມ່ນສອງໂຕເນາະ ເປັນກ້ອງຫຼັກ 50 ລ້ານພິກເຊວ ທີ່ວ່າໃຊ້ຖ່າຍຮູບທົ່ວໄປກໍໄດ້ຮູບທີ່ແບບຄົມຊັດ ຊູມ ຫຼືວ່າຕັດຮູບເນາະ ກໍຍັງມີຄວາມຊັດເຈນ ໃນລະດັບທີ່ໂອເຄ ທີ່ສາມາດເອົາໄປໂພສລົງ ແຊລົງໂຊຊຽວມີເດຍຕ່າງໆ ໄດ້ແບບສະບາຍໆ ຊິວໆ ເລີຍເນາະ. ແລະທັງໝົດນີ້ເນາະ ກໍຄືການລອງໃຊ້ Oppo A6 Pro 5G ຂອງພວກເຮົາທີມງານ Gazilla. ກະມີຫຼາຍຢ່າງເນາະທີ່ວ່າເຮົາມັກ ບໍ່ວ່າຈະເປັນເລື່ອງຂອງໜ້າຈໍທີ່ວ່າງາມ ແລະກະຫຼ່ຽນໄຫຼເນາະ ສຳລັບມືຖືລະດັບກາງ ລວມທັງເລື່ອງຂອງຄວາມທົນທານ ບໍ່ວ່າຈະເປັນການກັນນ້ຳ ກັນຝຸ່ນ ແລະກະກັນກະແທກເນາະ ພ້ອມທັງຊອບແວທີ່ວ່າເຮັດໃຫ້ເຮົາສາມາດໃຊ້ງານໄດ້ແບບຍາວໆ ເຮັດໃຫ້ມືຖືລຸ້ນນີ້ເນາະ ມັນຄຸ້ມຄ່າຄຸ້ມລາຄາ ຫຼືວ່າຈະເປັນເລື່ອງຂອງແບັດທີ່ວ່າໃຫ້ມາຫຼາຍ ສາມາດໃຊ້ງານໄດ້ຍາວນານໄດ້ໝົດມື້ເນາະ ພ້ອມກັບລະບົບສາກໄວ 80 ວັດ ທີ່ເຮົາຄິດວ່າມັນໂຫດໄດ໋ ສຳລັບມືຖືທີ່ຢູ່ໃນລະດັບລາຄາໂຕນີ້ເນາະ. ລວມທັງໃຫ້ລະບົບລະບາຍຄວາມຮ້ອນທີ່ວ່າເໝາະສຳລັບຜູ້ທີ່ມັກຫຼິ້ນເກມ, ຜູ້ທີ່ໃຊ້ງານໜັກຂຶ້ນມາແດ່ ຫຼືວ່າຜູ້ທີ່ໃຊ້ມືຖືຢູ່ກາງແຈ້ງແບບນີ້ເນາະ. ກໍລອງເບິ່ງໄວ້ເນາະ ສຳລັບລຸ້ນນີ້ ເພື່ອໃຊ້ປະກອບການຕັດສິນໃຈເນາະ ສຳລັບ Oppo A6 Pro 5G ທີ່ຢູ່ກັບເຮົາມື້ນີ້ເນາະ. ກະຢູ່ໃນລາວມີໃຫ້ເລືອກຢູ່ສອງສີເນາະ ກໍເປັນສີ Coral Pink ຫຼືວ່າສີບົວ ແລະກະສີຟ້າ Stellar Blue ເນາະ. ທັງສອງລຸ້ນນີ້ເນາະ ມາພ້ອມກັບແຣມ 8 ຈີກາໄບ ແລະກະຣອມ 256 ຈີກາໄບ ລາຄາຢູ່ທີ່ 6,999,000 ກີບເນາະ. ສັ່ງຈອງມື້ນີ້ເນາະ ຮັບທັນທີຫູຟັງບລູທູດ ມູນຄ່າ 599,000 ກີບ. ຍັງບໍ່ພໍເນາະ ຍັງໄດ້ຮັບເປັນກະເປົາຢິມມູນຄ່າ 999,000 ກີບເນາະ. ວາງຈຳໜ່າຍຢ່າງເປັນທາງການໃນວັນທີ 29 ຕຸລາ 2025 ນີ້ເນາະ, ສາມາດເຂົ້າໄປຈັບໄປບາຍ ໄປເລືອກຊື້ເລືອກເບິ່ງໄດ້ຢູ່ທີ່ຮ້ານຄ້າຕົວແທນຈຳໜ່າຍຂອງ Oppo ໃນທົ່ວປະເທດເລີຍ. ໝູ່ເພື່ອນຄົນໃດເນາະ ທີ່ວ່າໄດ້ລອງຈັບ ໄດ້ລອງໃຊ້ ຫຼືວ່າໄດ້ຊື້ແລ້ວເນາະ ມັກອັນໃດກ່ຽວກັບ Oppo A6 Pro 5G ເຄື່ອງນີ້ເນາະ ກະ ລອງຄອມເມັນບອກເຮົາໄດ້ເນາະ ແລະກະຢ່າລືມກົດໄລ ກົດແຊ ກົດຕິດຕາມພວກເຮົາໄວ້ເນາະ ເພື່ອທີ່ຈະບໍ່ພາດວິດີໂອຣີວິວແບບນີ້ເນາະ ຈາກທີມງານແກະຊີລາຂອງພວກເຮົາ. ແລ້ວພົບກັນໃໝ່ໃນວິດີໂອໜ້າ.